ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງຈິບ ສາວນ້ອຍວັງສານເດີ. ຄືຕອນນີ້ນາຍຊ່າງພາກັນມາເຮັດເຮືອນສະໜັ່ນຫວັ່ນໄຫວແຮງທຸກຄົນ ສາມນາຍເລີຍທຸກຄົນ ນາຍຫຼັງເຮືອນ ແລ້ວກະນາຍໜ້າບ້ານ ແລ້ວກະນາຍຂ້າງເຮືອນເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງວ່າຄຶກຄື້ນສ່ຳໃດທຸກຄົນເອີຍ ໂຄດສະໜັ່ນບໍ່ໄດ້ນອນ. ດຽວເຮົາຈະເປີດປະຕູອອກໄປກັນ. ຕຶງ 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 ມີຂຽກຢູ່ນີ້ພ້ອມ. ນີ້ ເຮົາກຳລັງຈະສ້າງບ້ານ ເຮົາກຳລັງຈະມີບ້ານຫຼັງໃໝ່ ເຮັດຫ້ອງໃຫ້ແມ່ຕູ້ໃໝ່ ຢູ່ຫວາ? ແມ່ຕູ້ຄິດຍາກເລີຍ ເອີ້ນມື້ແລງມາແລ້ວໄປຂົນເຄື່ອງນີ້ອີກ. ເວົ້າກວນແມ່ຕູ້ຊື່ໆ ທຸກຄົນ ເຮັດຫ້ອງນ້ຳ ເຮັດໜ້າບ້ານໃໝ່ທຸກຄົນ ເພາະວ່າຈັກໜ້ອຍຊິຮອດຍາມຝົນ ຊິບໍ່ມີໝ່ອງຢູ່. ບ່ອນນັ້ນແມ່ນອັນໃດເກາະ ຫ້ອງນ້ຳທຸກຄົນ ເຮັດເປັນຫ້ອງນ້ຳ ກະໜ້າຊິແລ້ວລະ. ແມ່ ແມ່ ຫ້ອງນ້ຳນີ້ມື້ນີ້ກະແລ້ວຫວາ? ເອີ້ນ ໄອ້ນີ້ເດ ເອົາ ເປີດຕູ້ຫວາ? ເປີດຟັງເພງຫວາ? ດຽວເພິ່ນເຮັດແລ້ວ ເຮົາຈຶ່ງມາຖ່າຍກະໄດ້ເນາະ ມັນຈຶ່ງລະອຽດ ເພາະວ່າເພິ່ນຢູ່ ເຮົາກະໄປວົນເພິ່ນເວລາ. ອັນນີ້ພໍ່ລະແມ່ນເຮັດເຮືອນລົດໃຫ້ຕົວເອງ ອັນນີ້ນະ. ມື້ໃດອັນນີ້ເພິ່ນມາເຮັດແມ່? ເອົາ ໄອ້ລິບເຮັດຕໍ່ຫວາ? ຕຶງ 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 ນີ້ທຸກຄົນ ຕອນນີ້ມ້າງອອກແລ້ວເບິດລະ. ທາງນີ້ກຳລັງຕິດອັນໃດເກາະ ຕິດປັ້ນລົມ. ບໍ່ຮູ້ວ່າເບິດນີ້ຊິເບິດງົບເທົ່າໃດທຸກຄົນ. ແມ່ວ່າເບິດງົບປະມານເທົ່າໃດນີ້? 50 ຮອດບໍ່ ຫຼືວ່າກາຍ? ອໍ ບໍ່ຮອດພໍດີ. ນີ້ທຸກຄົນ ດ້ານນັ້ນແມ່ນເຮືອນຄົວ ລະດ້ານນີ້ແມ່ນຫ້ອງນ້ຳ. ໄປຖ່າຍກະໄດ້ບໍ່ແມ່ ຫ້ອງນ້ຳ? ດ້ານນີ້ແມ່ນຫ້ອງນ້ຳ. ຫ້ອງນ້ຳກະມີຄົນເຮັດຢູ່ ຫ້ອງນ້ຳ ເກັບໃບຢານາງ ຕັດຖິ້ມເລີຍໃບຢານາງກະ. ຂີ້ຊາຍອ່ອນໆ. ມາເບິ່ງຕົ້ນສະຕໍເບີຣີກ່ອນ. ແມ່ນກິກເຫັນໜ່ວຍຢູ່ແຖວນີ້ແຫຼະ. ແມ່ນກິກເຂົ້າໃຈ ແລ້ວກິກເຫັນຢູ່ແຖວນີ້ແຫຼະໜ່ວຍມັນ. ແຕ່ວ່າໂຕນີ້ ໂອ້ ມີສອງໜ່ວຍ ແຕ່ວ່າໂຕນີ້ຫາບໍ່ເຫັນ. ໂອ້ ໂຕນີ້ແມ່ນ ຂີ່ໄວ້ ລະອີກສອງສາມມື້ມາລັກກິນກ່ອນບໍ່ດີ. ອີ່ແມ່ມາສວນແມ່ໃຫ້ບໍ່ໄດ້ກິນເບິດ ບໍ່ໄດ້ກິນຊ້ຳ. ອັນນີ້ເພິ່ນຊິຕິດກະໂຫຼອີກ ຊິແລ້ວລະ. ຍັງຈັກຝາ ຝາດ້ານນີ້ກະຍາວ. ອັນນີ້ຝານີ້ ບໍ່ຮູ້ ຝາອັນເດັ່ນໂຕນີ້ແລ້ວລະ. ນີ້ກະແລ້ວລະ ອີກສອງຝາຍັງບໍ່ແລ້ວ. ແລ້ວມື້ອື່ນກະຊິໄດ້ຕິດກະໂຫຼແລ້ວກະແລ້ວ. ມື້ອື່ນແລ້ວລະວະນີ້. ໂອ້ຍ ຊິແລ້ວລະ. ຫຶ? ເອີ ນີ້ແລ້ວລະ. ພໍແລ້ວວະນີ້ ບໍ່ໄດ້ໂບກຕໍ່ແລ້ວວະ? ເອີ ເປັນໂບກຕໍ່. ມີຂ່າວແລ້ວວະ ມີໄຟໄໝ້. ດ້ານນີ້ແມ່ນຫ້ອງນ້ຳ ດ້ານນີ້ກະແມ່ນຊ່າງ. ໂອ້ ເສຍດາຍໃບຢານາງ ບໍ່ໄດ້ກິນລະ ບໍ່ໄດ້ກິນແລ້ວບັດນີ້ນະ. ຕອນນີ້ວ່າໄດ້ກິນແລ້ວ ລົດເຮົາກະຕາກແດດຕາກຝົນແລ້ວບັດນີ້ນະ. ຕ້ອງຕິດແປະ ຂອງພໍ່ກະແລ້ວລະ ຍັງດ້ານນີ້. ມື້ອື່ນນີ້ກະໜ້າຈະເລີ່ມເຮັດຕໍ່ ຫຼືວ່າມື້ອື່ນເພິ່ນຕັ້ງເສົາບຸ ເພາະວ່າພໍ່ເຮັດເປັນເສົາປູນນະຈະ. ພໍ່ກິກຂຸດອັນນີ້ກິນ ເອີ ບໍ່ແມ່ນ ພໍ່ກິກຂຸດອັນນີ້ ເປັນຂຸມໃຫຍ່ໆ ແຂງລະບໍ່ວະ? ເອີ ເອີ ແຂງລະທຸກຄົນ. ທຸກຄົນ ກິກປະສົບອຸບັດຕິເຫດ ຄົນພາກິກໄປປະສົບອຸບັດຕິເຫດແລ້ວ. ບ່ອນນີ້ເຂົ້າບໍ່ເລິກໆ ບ່ອນນີ້. ນີ້ກໍຄືຕົ້ນອັນນີ້ທຸກຄົນ ງວງຊ້າງທີ່ມັນຫາເງິນຫາຄຳ ກິກເຊື່ອເດ້ ເພາະວ່າມັນຕົ້ນໃຫຍ່ດີ ງາມອີກ ມີດອກພ້ອມ ແຕ່ວ່າດອກມັນຫຼົ່ນໝົດແລ້ວ ຕົກອັນການ. ອັນນີ້ກໍຄືຕົ້ນອັນເດີເກາະ ອັນນີ້ມັນຕົ້ນໃບຢານາງ ດຽວກໍຊິໄດ້ສັບໆໆອອກ ແລ້ວກໍເທພື້ນລາດເບິດເລີຍ ເພາະວ່າຊິໄດ້ເຮັດມຸງອັນນີ້ໃສ່ ເພາະວ່າມັນຮ້ອນທຸກຄົນ. ອັນນີ້ນະ ນີ້ ຕົວນີ້ ແມ່ ສ່ຳນີ້ແມ່ເບິດໄປຈັກ ເບິດລະ ໄປເທົ່າໃດລະ? 16 17 ລ້ານ ວ່າ ເອົາໂຕອັນນີ້ນີ້ເທົ່າເດີ ອັນນີ້ນະ ແຜ່ນອັນນີ້ນີ້ນະ ລະມີຈັກແມັດນີ້ແມ່ ເປັນພັນຫວາ ພັນແມັດ ເອີ. ແລ້ວມັນກໍຊິພໍເຮືອນບັດນີ້ເນາະ. ອັນນີ້ເພິ່ນຊິໃສ່ສອງຄຸມ ເອີ ບໍ່ແມ່ນ ໃສ່ສອງເສົາ ແລ້ວຈັກໜ້ອຍກໍປິດມະເຂືອນີ້ຖິ້ມ ແລ້ວກໍເອົາມະເຂືອອອກ. ອັນນີ້ແມ່ນນາຍຊ່າງຫ້ອງນ້ຳເມືອແຫຼະ ນາຍຊ່າງອັນນີ້. ແມ່ເຮັດຫຍັງກິນ? ຫຸງເຂົ້າອີກລະ. ນ້ຳໃຜຫັ້ນແມ່? ລາວບໍ່ມັກກິນຕິ ສີສົ້ມໂຕນີ້ນະ ລາວມັກກິນໂຕມີຟອດ. ນີ້ ອັນນີ້ມັນສົ້ນເລັກ ແລ້ວເຮົາກໍໄປເກັບໄປຂາຍວັນນັ້ນນະ. ນີ້ ເອີ ເສຍລະ. ເອີ ປິດມ່ວງໆ ມາໄວ້ກິນສົ້ມນີ້. ຫຶ? ມາເບິ່ງວ່າຊິເປັນແນວໃດຕໍ່. ຮົກມາກຕອນນີ້ນະ ມືດພ້ອມໂທລະສັບ. ໂອ້ຍ ໂອ້ຍ ເອົ້າ. ຄັນໄດເປັນຫຍັງເກາະ? ເຮົາກໍມີໜ້າທີ່ຄ້ຳແອວ ແລະ ກວດງານ. ຕອນນີ້ມ້າງແລ້ວ ມ້າງແລ້ວ ເອົາລົດອອກເຮືອນບັກກວ້າງໆໜຶ່ງ ກໍແມ່ນເນາະ ເອົາລົດອອກໄປຂາຍເບິດ ເອົາລົດອອກໄປຂາຍເບິດ ແຮ່ງຄືຊິກວ້າງກ່ອນ. ຊື້ຫຍັງມາກິນ? ເດ້ ລົດເຮົາເດ້ ນ້ຳມັນເຕັມ. ທຸກຄົນເບິ່ງບາດ ກູຕຳນະ ຕຳເດ້ ເປັນສົ້ນເລັກອອກມາຫັ້ນນະ ຢູ່ກະຕ່າສີບົວ. ກິກໃສ່ເລີຍ ກິກໃສ່ໝົດແຮງເລີຍເດ້. ໂອ້ຍ ເດ້ ຄົນກິກໃສ່ໝົດແຮງເລີຍ ແລ້ວກິກກໍເລີຍໄດ້ອັນນີ້ມາ. ປ້າ ຕອນມັນຖືກຫັ້ນນະທຸກຄົນ ອັນນີ້ມັນຍິ່ງໆຢູ່ ກິກເຈັບໆ ແລ້ວກິກກໍລ້າງບາດ ລ້າງໄປລ້າງມາແລ້ວມັນກໍຍຸບໆເຂົ້າລະ ມັນກໍຊິດີລະ. ໄປ ຖ້າເບິ່ງຕໍ່ໄປວ່າມັນຊິເປັນແນວໃດທຸກຄົນ. ດຽວຊິຖ່າຍທຸກຄົນເບິ່ງຕໍ່ເດີ. ເຮີ້ຍ ຈິງໆ ມັນງົບເທົ່າໃດ? ເອີ ແຕ່ວ່າ ກ່ອນອື່ນມາຊິພາໄປເບິ່ງເຮືອນພໍ່ລຸງກ່ອນ ເພາະວ່າພໍ່ລຸງຫັ້ນເພິ່ນກໍສ້າງເຮືອນຄືກັນເນາະ. ເຮືອນພໍ່ລຸງກໍສ້າງຄືກັນເດີພີ່ນ້ອງ. ອັນນີ້ມັນດ້ານເຮືອນພໍ່ລຸງ ນີ້ ເຮືອນພໍ່ລຸງໃສ່ແກ້ວເດ້ ເຮືອນພໍ່ລຸງນະ ງາມເລີຍ. ກະໂລໄດ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງກະໂລເຮືອນພໍ່ລຸງ. ດ້ານນີ້ ແມ່ນມາໃສ່ຫຼັງຄາດຽວນີ້ນະ. ນີ້ ໂອ້ຍ ເຫຼື້ອມ ວ້າ ເຮືອນພໍ່ລຸງແຫ້ງຫຍຸ້ງຫຍ້ອງເລີຍ ອັນນີ້ນະ. ເຮືອນກໍຄືງາມແທ້ວະ. ອ້າວ ບາຍດີ ສະບາຍດີ. ອ້າວ ກະດຽວເຫັນໄອ້ອູ້ເອົາເມືອບໍ່ແມ່ນວະ? ລືມເກີບ ບໍ່ ອໍໂຕ້ ເລີຍກັບຄືນໄປໃສ່ເກີບ. ອ້າວວະ ຄິດວ່າເມືອຫຼິ້ນແລ້ວລະສະດອກ. ບໍ່. ອ້າວ ອໍໂຕ້ຄືເມືອໄວແທ້ ໂຕມາອີກລະ. ມື້ໃດຕູ້ຈັນໄປອັນນັ້ນ? Tomorrow. ມື້ອື່ນວະ? ໂອ້ ໂຕບໍ່ໄປນຳວະ? ບໍ່. ເກົາຫົວຫຍອກໆເນາະ ປານແມ່ຕູ້ຊີ້ຖາມວ່າບັກສຽງຕາຍແລ້ວ. ເກົາຫົວ ເກົາຫົວຄືໂຕເລີຍ. ຢາກຫຼິ້ນນຳເຂົາ ໃຫຍ່ໄວໆ ຊິຂຶ້ນນຳເຂົາ. ນີ້ ບໍ່ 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 ໄປ ເມືອກ່ອນ ເມືອກ່ອນ ກິກເອີຍ. ເມືອແທ້ລະ. ວຸ່ນນະ ຊິໄປແຕ່ງກິນແດ່. ບາຍບາຍ. ໂອ້ຍ ແຂ້ວສີ່ເຫຼັ້ມຫວາໂຕ? ແຂ້ວສີ່ເຫຼັ້ມ. ເອົາເຮັດອັນໃດກິນ? ພະໂລພາງາຍ ພະໂລພາງາຍ. ໂອ້ ບາຍບາຍ. ຄິບລະ. ອັນນີ້ແມ່ນເຮືອນພໍ່ລຸງ ອັນນີ້ນະ ເຮືອນນາຍຊ່າງອັນນີ້. ເອີ ມາຕຶບ. ພໍ່ໃສ່ເຫຼັກຫຼາຍຂະໜາດເນາະ ພໍ່ລຸງເນາະ. ຮະ? ລົດເກີຈຳຢູທູບໄດ້. ລົດເກີຈຳຢູທູບໄດ້. ເອີ. ເປັນໃດຈຶ່ງຈຳຢູທູບໄດ້? ເອົາເກີ ເກີ ເປັນໃດຄືບໍ່ໄປໂຮງຮຽນ? ບໍ່ແມ່ນຕິ ຂີ້ຄ້ານຫຼາຍກ່ອນຕິ. ເອີຍ ຂີ້ຄ້ານກໍບໍ່ຂີ້ຄ້ານເທາະ. ເອົາ ອັນນີ້ມັນແກ່ແລ້ວຫວາ? ຄົນຂີ້ຄ້ານໄປໂຮງຮຽນເດີທຸກຄົນນີ້ເດີ. ອາປາ ເຂົ້າເຈົ້າໄດ້ແຕ່ສ່ຳນີ້ຫວາປີນີ້? ເອົາ ສ່ຳນີ້ເທົ່ານີ້ນີ້. ເອີ ເບິ່ງເດີ ໂສມໜ້າຄົນຂີ້ຄ້ານໄປໂຮງຮຽນເດີທຸກຄົນເດີ. ເດີ ເປັນໄຂ້ທຸກມື້ເລີຍເດີທຸກຄົນເດີ. ຖືກແຊະມື້ນະ. ອູ້ ໄທເກີນະ ບໍ່ຮູ້ຄວາມ ບໍ່ຕ້ອງມີໃຫ້ກິນລະ. ເອົາກ່ອນ. ຢ່າ. ເອີ ເກີເວົ້າຢ່າລະເດີ. ເອົາ ກິນເຂົ້າດ້ວຍກັນເລີຍນີ້. ບໍ່ ບໍ່ໃຫ້ກິນລະ ບໍ່ຕ້ອງມີໃຫ້ກິນລະ. ຢ່າກໍຢ່າເອີຍ. ໄປເມືອລະທຸກຄົນ. ບໍ່ກິນເດີ ໄປຕ້ອງມີ ຫິວມາຕ້ອງມີອີກ. ໄປຂີ້ຄ້ານ ໄປ ເອົາເມືອເຮືອນເຮົາກ່ອນ. ເພິ່ນເປີດເພງແລ້ວທຸກຄົນ ດຽວເພິ່ນເຮັດວຽກແລ້ວລະ ຊິມາຖ່າຍຕໍ່ ແລ້ວເກດກໍຊິເຮັດວຽກເຮືອນພ້ອມເດີທຸກຄົນເດີ. ເອີ ໃສ່ໂລດ. ໂຍ ຂຶ້ນແມ່ໂຕນີ້ລະ ບໍ່ໜັກກໍ ເອົາຕົວນ້ອຍໃສ່ກ່ອນຕິ ຕົວໃຫຍ່ນີ້ຈະໄປໃສ່ບ່ອນອື່ນ. ໝົດກ້ອງເລີຍ ພໍ່ເຮັດຕໍ່. ເຂົາບອກເອົາອອກເບິດກໍໄດ້ຊິບອກ. ໂອ້ ຄັນເອົາອອກເບິດເລີຍເນາະ ພໍຊິເທປູນເບິດເລີຍຕົວນີ້ນະ. ນີ້ທຸກຄົນ ງານມື້ນີ້ຈົບໄປແລ້ວ ທຸກຄົນເຮັດວຽກຊ່ວຍພໍ່ສຳເລັດແລ້ວ ແລ້ວກໍເຮັດວຽກຢູ່ນີ້ນະ. ທາງນອກເຮືອນຄົວກໍແລ້ວລະ ແຕ່ວ່າຄ່ຳແລ້ວ ຖ່າຍຄລິບບໍ່ໄດ້ ມັນມືດ ທຸກຄົນ ຕ້ອງໃສ່ບໍ່ແຈ້ງເນາະ. ດຽວມື້ອື່ນກິກຊິໄດ້ຖ່າຍຄລິບໃຫ້ທຸກຄົນເບິ່ງ ແຕ່ວ່າຄລິບນີ້ກິກເມື່ອຍແຮງ ແລ້ວກິກຊິອາບນ້ຳ ແລ້ວກໍນອນ ຂໍກິກຂົນຂີ້ຫີນກ່ອນ ມືກິກແຕກແລ້ວ. ໂອເຄ ໄປກ່ອນເດີທຸກຄົນເດີ ເຈີກັນຄລິບໜ້າເດີ.